ຮັລໂຫຼ ສະບາຍດີທຸກຄົນ ມື້ນີ້ເຈີກັບພໍ່ບ້ານໃຈກ້າ EP 1 ເນາະ. ພວກເຮົາຈະມາຕຳຫຸ່ງສູ່ກິນ. ເບິ່ງນີ້ກໍຮູ້ແລ້ວວ່າເຜັດບໍ່ເຜັດ. ໝາກເຜັດຜົ້ງສາລີພີ່ນ້ອງເນາະ ບໍ່ຄືເຜັດວຽງຈັນເດ້ເນາະ. ນ້ຳຕານ ໝາກຫຸ່ງ ກະປິ ຫາກັນຊື້ມາເມື່ອກີ້ນີ້ນະ ໄປຊອກຊື້ຍາກໆ ຢູ່ຜົ້ງສາລີ. ເລີ່ມທຳອິດກໍຕ້ອງໝາກເຜັດ ເຜັດ ເຜັດ ເຜັດ. ພໍຢູ່ບໍ່ເຜັດນະ? ມຶງປະຊົດກູຫວາ? ພໍແລ້ວ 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 ເອີ ພໍແລ້ວ. ທັງພໍອີກເດີ ມີຫຼາຍພາຍຢູ່ທາງຫຼັງນະ. ເອີ ດຽວຊິຮ້ອງ ເອົາໄວ້ນີ້ແຫຼະ. ເອີ ເນາະ ພໍແລ້ວ. ໝາກເຜັດ ມາ ຂາດບໍ່ໄດ້ ແປ້ງນົວພີ່ນ້ອງ ກິນແລ້ວບໍ່ຫຼົ່ນກະອັນນັ້ນນີ້ແຫຼະ. ນ້ຳຕານ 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 ໃສ່ຫຼາຍໆ ໃສ່ຫຼາຍໆ ໃສ່ລົງໄປເນາະ. ກະປິ ພີ່ນ້ອງ ຂາດບໍ່ໄດ້ກະປິ. ເອີ ຕຳບັກຫຸ່ງຂາດກະປິແລ້ວແຫຼະ. ຕໍ່ໄປເນາະ ຫົວບັກທຽມ ຕ້ອງຫົວບັກທຽມນ້ອຍເດ້ສູ ມັນຈຶ່ງຫອມນະ. ບໍ່ຫອມລະ ເມັດກະປິເນາະ. ຕໍ່ໄປກໍເປັນສາກ ສາກທີ່ເມື່ອກີ້ນີ້ ຢ່າແກ່ງເດີ. ບໍ່ແກ່ງແລ້ວ. ຕໍ່ໄປເນາະ ທີ່ຂາດບໍ່ໄດ້ ມານີ້ ອັນນີ້ເຂົາເອີ້ນວ່າປາແດກພັນປີ. ປົກກະຕິມີແຕ່ 3000 ປີຢູ່ນີ້ນະ ປາແດກພັນປີພີ່ນ້ອງ. ນັ້ນ ອັນນີ້ອາຫານພື້ນບ້ານພື້ນເມືອງພື້ນແຂວງພີ່ນ້ອງ. ຈັກພື້ນຫຍັງບຸລະກູ. ເອີ ບໍ່ໄດ້ກິນຈະຟ້າວຕາຍເດີ. ຕໍ່ໄປໝາກນາວພີ່ນ້ອງ. ໂອ້ ກູຢ້ານແຕ່ມີດ ກູບໍ່ຢ້ານເລີຍ. ເອີຍ ໜຶ່ງປຽງ ສອງປຽງ ດຽວໄດ້ສີ່ປຽງກັບມືກູນີ້ແຫຼະ. ໝາກນາວພີ່ນ້ອງ. ໄປ ແນ່ ຫັ້ນຊອຍກໍມີແລ້ວ. ອ້າວ ກູຊອຍເປັນຢູ່ບໍ່ນີ້? ຈັ່ງໃດ ຈັ່ງໃດ ຈັ່ງໃດ? ແລ້ວລະເນາະ ຕໍ່ໄປຕຳ ເນາະ ເອີ ຜິດລວງ. ຂາດບໍ່ໄດ້ ຂາດບໍ່ໄດ້. ເອົ້າ ບັກນີ້ ເອົາ ຢ່າງກໍມາກິນເລີຍຕິ. ກິນໄດ້ປະ? ລືມພໍ່ລືມແມ່ເລີຍ ອາຫານພື້ນບ້ານພື້ນເມືອງພື້ນແຂວງ. ໂອ້ ບອກແລ້ວ ຂີ້ມືຈັ່ງໃດ? ແຊບ. ເຮີ້ຍ ໃຫ້ຕາກ້ອງກິນຕິ. ເອົາ ມຶງກໍມາກິນແລ້ວແມ່ ດຽວກູໄປຖ່າຍໃຫ້ໄປ. ມາເດີ ມາເດີ ພີ່ນ້ອງ ມາເດີ. ແຊບ ຊິລອດຢູ່ບໍ່ກູ? ກິນເບິ່ງ ກິນເບິ່ງ ແຊບ ແຊບ ແຊບ. ໂອເຄ. ແຊບ ແຊບ. ເປັນຈັ່ງໃດ? ລືມທາງກັບວຽງເລີຍຕິນີ້.